ເຫັນຍາປູເວົ້າໄດ້ ຢ້ານວ່າເຂົາຊື້ເຮືອນໃຫ້ເດັກນ້ອຍຫັ້ນຢູ່ບ້ານຫ້ວຍນາພຸ້ນບໍ່ ຫຼືຈັ່ງໃດຫັ້ນນະ ເພາະວ່າຍາປູຊິບໍ່ແນ່ໃຈນຳໂຕນີ້. ແຕ່ກະຂ້ານ້ອຍໄປບອກເພິ່ນແລ້ວວານນີ້ວ່າຍົກເລີກຊະ ບໍ່ເຫັນດີປານໃດ ຄັນຊິເມືອຂາຍເຮືອນ. ຍົກເລີກ ບາດນີ້ຄັນວ່າແມ່ນອີ່ຫຼີ ຄັນວ່າມາກມາໄດ້ອີ່ຫຼີ ກໍບໍ່ແມ່ນຊິໃຊ້ທຶນນ້ອຍ ໄປແກ່ໄປຂົນມາ ກໍບໍ່ແມ່ນເລື່ອງງ່າຍໆອີກ. ໂດຍ ຂ້ານ້ອຍ ໂດຍ. ຄັນວ່າມັນແມ່ນອີ່ຫຼີກໍໄດ້ ບັດນີ້ຊິມາຍອມມາປຸກຫັ້ນ ກໍບໍ່ແມ່ນເລື່ອງງ່າຍອີກ ໃຊ້ງົບປະມານຫຼາຍຫຼວງຫຼາຍອີກ. ໂດຍ ບໍ່ແມ່ນນ້ອຍເນາະ. ໄປມ້າງຫັ້ນກໍເສຍເງິນແລ້ວແມ່ນບໍ່ລະ? ໂດຍ ຫາຄົນໄປມ້າງກໍເສຍເງິນແລ້ວ ຈ້າງລົດເຂົາແກ່ມາກໍຫຼາຍລ້ານອີກຫັ້ນ. ໂດຍ. ບັດນີ້ຊິມາຈ້າງຊ່າງມາປຸກມາຍໍມາເຮັດມາທຳ ມັນກໍຫຼາຍລ້ານອີກ. ໂດຍ ແມ່ນ. ບໍ່ແມ່ນເລື່ອງງ່າຍດອກ. ແມ່ນ ແມ່ນ ຍາປູເອີຍ ແມ່ນ. ປະໄວ້ຢູ່ຈັ່ງຊັ້ນນະ ຄັນວ່າມັນມີອີ່ຫຼີກໍປະໄວ້ຢູ່ຈັ່ງຊັ້ນນະ. ໄວ້ໃຫ້ລູກຊະເນາະ ໄວ້ໃຫ້ລູກໃຫ້ເຕົ້າຊະ. ໃຫ້ລູກຊະ. ບັດນີ້ລູກຫັ້ນບໍ່ເຂົ້າໃຈວ່າມັນ ຢ້ານວ່າເດັກນ້ອຍເດັກຫຍັງມັນດື້ ແລ້ວເຂົາກໍບໍ່ລ້ຽງບໍ່ເກືອເນາະ. ອີເທບມັນເປັນຜູ້ລ້ຽງຫັ້ນ ນ້ອງເມຍເພິ່ນຫັ້ນ ອີເທບ. ໂດຍ ໂດຍ. ລ້ຽງ ບັດນີ້ຢ້ານວ່າມັນບໍ່ຖືກມົກຖືກໃຈ ຢ້ານເຂົາໃຫ້ມັນມາຢູ່ນຳປ້າເພິ່ນພີ້ບໍ່ ນຳມື້ອື່ນບໍ່ ໂຕນີ້ບໍ່ຮູ້ເດີ ໂຕນີ້ເດີ. ເຮົາກໍບໍ່ຮູ້ວ່າເດັກນ້ອຍເທື່ອເຂົາດື້ເຂົາຫຍັງເນາະ ຍາປູເນາະ ເຮົາກໍຕ້ອງຟັງໜ້າຟັງຫຼັງກ່ອນເນາະ. ໃຫຍ່ເຕີບແລ້ວເດ້ 10 ປາຍປີແລ້ວເດ້ ກໍໄດ້ ມັນມີແຕ່ວ່າທັງໃຫ້ເພິ່ນປ່ຽນເພິ່ນແປງກັນ ບ່ອນປ່ຽນບ່ອນແປງກໍແມ່ນວ່າໃຫ້ນ້ອມໜ້າແດ່ແຫຼະ ຢ່າສູ່ກົງເກັງຫຼາຍ ເຮົາຄົນທຸກຄົນຍາກ ກໍສົມເຮົາຢູ່ທຸກຢູ່ຍາກຊະ. ໂດຍ ເຂົາຈັ່ງຊິເຫັນໃຈເຮົານະ. ໂດຍ ໂດຍ ຂ້ານ້ອຍ ໂດຍ. ອັນ ຄືເຫັນວ່າເຈົ້າໄປຊ່ອຍແຕ່ລະເຄັກຫັ້ນແຫຼະ ເຂົາກໍອ່ອນກໍນ້ອມເນາະ. ໂດຍ ໂດຍ ເພິ່ນວ່າ ໝໍນີ້ລາວບໍ່ຈັກອ່ອນຈັກນ້ອມລາວເດ້ ຄົນບໍ່ທັນເຂົ້າການເມືອງ ຄົນບໍ່ທັນເຂົ້າສັງຄົມເນາະ ຄົນບໍ່ຈັກສັງຄົມນະ ລາວບໍ່ຄິດໄດ້ວ່າ ອັນຊາວໂລກເບິ່ງລາວ ລາວບໍ່ໄດ້ຄິດໄດ້ ລາວບໍ່ຈັກ ບໍ່ຈັກ. ໂອ້ ຢ້ານລາວ ຈັກແຕ່ວ່າລາວກັບເຈົ້າເທົ່ານັ້ນໄດ໋ ລາວເວົ້າຫັ້ນ ລາວຄິດວ່າລາວຕົວະເຈົ້າຜູ້ດຽວເທົ່ານັ້ນໄດ໋ ຄວາມເປັນຈິງມັນບໍ່ແມ່ນ ມັນທົ່ວໂລກເຫັນ. ໂດຍ. ກ່ອນອື່ນເບິດກະຂໍກາບທັກທາຍສະບາຍດີພີ່ນ້ອງ ສະບາຍດີ FC ທຸກຄົນທຸກທ່ານເດີ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລ້ວກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ ພໍ້ໆກັບຕຸສິດປັນສຸກ ຕອນເດິກ ຫາກໍກັບມາຈາກມຸກດາຫານ ທຸກຄົນເອີຍ ຕ້ອງຂໍອະໄພ ວ່າຊິໄປຫາ ອັນນ້ອງມະນາວກັບແມ່ ກໍບໍ່ໄດ້ໄປຊ້ຳ ທຸກຄົນເອີຍເນາະ ຍ້ອນວ່າມາຄ່ຳ ຕ້ອງຂໍໂທດຂໍອະໄພນຳຫຼາຍໆ. ທີແລກວ່າມື້ນີ້ວ່າຊິໄປຖາມເພິ່ນໃຫ້ແນ່ໃຈ ວ່າງານແຕ່ງເພິ່ນ ງານແຕ່ງມະນາວກັບບ່າວງອນເພິ່ນຊິໄປຕໍ່ ຫຼືວ່າພໍສ່ຳນີ້ ຫຼືວ່າໂຈະໄວ້ກ່ອນຊີ້ນະ ພີ່ນ້ອງເອີຍເນາະ. ແຕ່ກໍບໍ່ໄດ້ໄປຖາມຊ້ຳ ແຕ່ວ່າມື້ອື່ນ ເພາະມື້ອື່ນຕຸສິດບໍ່ໄດ້ໄປໃສ ມື້ອື່ນໄປຖາມແນ່ນອນ ທຸກຄົນເອີຍເນາະ. ແຕ່ວ່າຕອນຕຸສິດໄປມຸກ ອັນນ່າ ມື້ເຊົ້ານີ້ນະ ພະອາຈານທາງປາກເຊເພິ່ນໂທມາເດ້ ຈັກເພິ່ນ ຢ້ານເພິ່ນມີວຽກອີ່ຫຍັງ ແລະຕຸສິດວ່າ ຂ້ານ້ອຍກັບມາຈາກມຸກດາຫານກ່ອນເດີ ພະອາຈານເດີ ຈັ່ງຊິ ອັນ ໂທກັບ ວ່າຊັ້ນເດ້ ພີ່ນ້ອງເນາະ. ດຽວຊິລອງໂທຫາເພິ່ນເບິ່ງທຸກຄົນ ຢ້ານວ່າເພິ່ນມີວຽກອີ່ຫຍັງຫຼາຍຈຳເປັນຫັ້ນນະເນາະ. ໃຫ້ໂທຫາພະອາຈານກ່ອນເນາະ ທຸກຄົນເນາະ. ຈັກວ່າເພິ່ນຊິຄາວຽກຄາຫຍັງເນາະ ຄາ ວ່າຊິລົບກວນເພິ່ນບໍ່ຈັກ. ຮັລໂຫຼ ໂດຍ ໂດຍ ຂ້ານ້ອຍ. ຮັລໂຫຼ ພະອາຈານ ໄດ້ຍິນຢູ່ບໍ່? ຮັລໂຫຼ ຮັລໂຫຼ ໄດ້ຍິນຢູ່ ໄດ້ຍິນຢູ່. ໂດຍ ໂດຍ ຂ້ານ້ອຍ ອັນ ຂ້ານ້ອຍຫາກະມາແຕ່ມຸກດາຫານ ພະອາຈານເດ້ ຫາກະຮອດເຮືອນ. ທ່ຽວໄປມຸກເລື້ອຍໆເນາະ ມື້ມະນາວມາກໍໄປມຸກ ອັນ ດາຫານເນາະ. ໄປຊື້ເຄື່ອງໂຮງສີ ອັນ ພະອາຈານເດ້. ໂອ້ ບໍ່ມີເນາະ ເບື້ອງລາວເຮົາຢູ່ສະຫວັນບໍ່ມີເນາະ. ແມ່ນ ສ່ວນຫຼາຍແບບວ່າມັນ ອັນ ສະຫວັນເຮົາກະຕິດກັນກັບມຸກດາຫານເລີຍນະ ພະອາຈານ ກໍເລີຍຂ້າມໄປຊື້ເອົາ ແລ້ວມັນກໍຖືກກວ່າຫັ້ນນະ. ກໍແມ່ນນະ ຂອງກວ່າໃກ້ໆເນາະ. ໂດຍ ຂ້ານ້ອຍ ມັນຖືກກວ່າແຫຼະ ເຄື່ອງເພິ່ນມີຄົບກວ່າເດ້ ພະອາຈານ. ເອີ ກໍແມ່ນນະ ເຮົາເລືອກໄດ້ສະນັ້ນເນາະ ແລ້ວກໍເຊິ່ງເຮົາຢາກໄດ້ຂອງແທ້ຂອງປອມກໍໄດ້ເນາະ. ໂດຍ ຂ້ານ້ອຍ ແມ່ນ ກໍເລີຍພະອາຈານໂທມື້ເຊົ້ານີ້ໂລດ ກຳລັງ ເຊັນບັດຢູ່ ລົດຕຳຫຼວດເພິ່ນບໍ່ໃຫ້ຈັບໂທລະສັບ ກໍເລີຍໄດ້ວາງສາຍກ່ອນ. ເປັນແນວໃດພະອາຈານ ມີອັນແນວຢາກຖາມຂ້ານ້ອຍບໍ່ມື້ເຊົ້ານີ້? ບໍ່ມີແນວດອກ ມີແຕ່ວ່າຢາກຖາມຄວາມຄືບໜ້າແຫຼະ ເປັນຈັ່ງໃດ ມີຄວາມໝັ້ນໃຈ 100% ຢູ່ບໍ່? ບໍ່ມີຄວາມປ່ຽນແປງບໍ່? ເຂົາຍອມຮັບບໍ່ນະ ວ່າເພິ່ນເປັນແນວນັ້ນແລ້ວ ຢ້ານວ່າເຂົາບໍ່ຮັບບໍ່ຫຍັງຫັ້ນນະ. ໂອ້ ແບບວ່າທາງພະອາຈານຢາກຖາມວ່າ ທາງນ້ອງມະນາວນີ້ ພໍຮູ້ຄວາມຈິງແບບນີ້ແລ້ວນີ້ ຊຸມເພິ່ນຊິເຮັດແບບໃດເນາະ? ຍັງຊິແບບ ຊິເຮັດຈັ່ງໃດ? ຊິເອົາເລີຍບໍ່ ຫຼືວ່າຊິເລີກລາກັນຫຍັງຫັ້ນນະ? ໂດຍ ຂ້ານ້ອຍ ແບບວ່າຊິໃຫ້ໂອກາດບໍ່ ຫຼືວ່າຊິປະ ຊິເລີກລາເນາະ? ຫັ້ນນະ ຈັ່ງວ່າຢາກຖາມຈັ່ງຊັ້ນແຫຼະ. ແຕ່ວ່າຂ້ານ້ອຍຖາມເພິ່ນຢູ່ມື້ວານນີ້ ຕັ້ງແຕ່ມື້ເກີດເລື່ອງຫັ້ນນະ ເພິ່ນກໍວ່າ ວ່າຈຳເປັນແຫຼະ ມັນກະແບບ ຄັນມັນເກີດແບບນີ້ຂຶ້ນແລ້ວກະ ຄວາມດີລາວກະມີຢູ່ວ່າ ຄວາມດີກະມີ ເພິ່ນກະເລີຍວ່າ ແຕ່ວ່າໃຫ້ເລື່ອນງານຜູກແຂນນີ້ ຢ້ານບໍ່ໄດ້ເລື່ອນ ເພິ່ນວ່າ ບໍ່ຢາກເລື່ອນປານໃດ ເພິ່ນວ່າ. ດຽວນີ້ຫັ້ນ ຢ້ານມັນເປັນຈັ່ງຊີ້ ກໍຍາປູຊິສົນໃຈເນາະ ຢ້ານວ່າຍາດຕິພີ່ນ້ອງໂຄດເຊື້ອວົງສາວະດານຫັ້ນນະ ໂດຍ ໂຄດວົງຕານະ ໂດຍ ວ່າຢ້ານວ່າອັນ ມັນຫຼອກລວງແຕ່ເບື້ອງຕົ້ນ ແລ້ວກໍຊິຫຼອກລວງເຂົາໄປເລີຍ ບໍ່ຈັກຫຍັງຫັ້ນນະ ຢ້ານວ່າມາຕົວະມາຕົ້ມຢູ່ນຳໄປຊົ່ວບາງຊົ່ວຄາວ ແລ້ວກໍໜີໄປ ໂດຍ ເປັນແນວນັ້ນຫັ້ນນະ ຂ້ອຍຊິວ່າ ໂດຍ ຄັນດີແລ້ວຕັດໄຟແຕ່ຕົ້ນລົມຊະ ຂ້ອຍຊິວ່ານະ ຢ້ານວ່າມັນເປັນແນວນັ້ນເນາະ. ໂດຍ ຂ້ານ້ອຍຢ້ານວ່າບໍ່ໃຫ້ໂອກາດລາວເນາະ. ຄວາມເປັນຈິງແລ້ວຫັ້ນ ມັນບໍ່ ອັນນີ້ມັນບໍ່ເປັນແນວນັ້ນດອກ ມັນຕົວະກໍຕົວະຢູ່ ເລື່ອງຄວາມຕົວະກໍຕົວະຈິງຢູ່ ແຕ່ວ່າຄວາມຈິງໃຈຂອງມັນກໍມີຈິງບາງ ເນາະ ຄວາມດີກໍມີຢູ່ ຄວາມດີກໍມີຢູ່ເນາະ ຍາປູເນາະ ຄືເຮົາເຫັນນັ້ນແຫຼະເນາະ. ແມ່ນໆໆ ແລ້ວກໍເບິ່ງພາບຫຼັງຂອງມັນກໍບໍ່ເປັນຄົນບໍ່ເຈົ້າຊູ້ ໝໍນີ້ເປັນຄົນບໍ່ເຈົ້າຊູ້ ບໍ່ເຫັນຫຍັງນຳໝູ່ດອກ. ຄືອັນ ຄືຍາປູນີ້ ຍາປູຮູ້ເບິດເລີຍເນາະ ແຕ່ເອື້ອຍນ້ອງອີ່ຫຍັງເພິ່ນ ຍາປູຮູ້ເບິດເນາະ. ຫຍັງແຫຼະເນາະ ຮູ້ເບິດ ຮູ້ຮອດພໍ່ຮອດແມ່ມັນພຸ້ນລະ. ໂດຍ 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 ຊື່ບຸນ ຖືກລະເບີດຕາຍ ແມ່ມັນນະຊື່ເຊັງ. ໂອ້ ເອື້ອຍມັນນະຊື່ແມ່ອຸ່ນ. ໂດຍ ແມ່ນໆ ແມ່ນ. ອ້າຍມັນນະຊື່ພູທອງ. ຊື່ເພິ່ນເດ້ ຊື່ ແລ້ວຄົນຄົນຢູ່ນຳກັນ. ໂດຍ ບັດຊື່ອັນ ແຕ່ວ່າເວົ້າ ຍາປູເອີ້ນເພິ່ນນະຊື່ງອນເນາະ. ບັກງອນ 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 ບັກງອນ. ໂດຍ ຍາປູ ໂດຍ. ທຳນອງທຳນົງອັນດາຂອງແມ່ຍາປູນີ້ກໍເປັນສ່ຽວເປັນຮັກເປັນແພງກັບອ້າຍມັນເດ້. ໂອ້ ໄປມາຫາສູ່ກັນ ກິນທຸກຊີວິດນຳກັນນະ. ໂດຍ ຂ້ານ້ອຍ ໂດຍ ເພິ່ນກໍດີໃຈຢູ່ ຍາປູ ມື້ວານນີ້ຂ້ານ້ອຍໄປແຈ້ງຂ່າວດີເພິ່ນວ່າ ຢ້ານວ່າ ເຫັນຢູ່ ເຫັນຢູ່ ຢ້ານວ່າຄຶດຫຼາຍ ຊິຄຶດຫຼາຍ ຄຶດໄປທົ່ວທີບ ລົດຄຶດບໍ່ເຂົ້າບໍ່ອອກ ລົດຢ້ານເຮັດທົ່ວທີບ ຂ້ານ້ອຍເລີຍໄປແຈ້ງຂ່າວດີໄວ້ ບອກເພິ່ນ ບໍ່ໃຫ້ຕົກມົກຕົກໃຈ ຄຳວ່າເງິນໄຂຄຳປາກ 3 ລ້ານ ກໍຍາປູຊິຫາທາງຊ່ອຍ ຂ້ານ້ອຍກໍວ່າຈັ່ງຊີ້. ອັນກັບເລື່ອງໂຕວ່າເຮືອນວ່າຊານຫັ້ນ ຍາປູບໍ່ໝັ້ນໃຈໂຕນີ້ຫັ້ນ ເພາະວ່າຕອນເບື້ອງຕົ້ນຫັ້ນເນາະ. ໂດຍ ເວົ້າສູ່ຟັງເນາະ. ໂດຍ ຫຼັງຈາກທີ່ວ່າແຍກຍ້າຍກັນຈາກລູກຈາກເມຍ ແລ້ວກະດິນຢູ່ບ້ານຫັ້ນຂາຍ ເຮືອນຫັ້ນກະຂາຍ. ໂດຍ ລົດກະຂາຍ. ໂດຍ ຂາຍແລ້ວກະມາໃຫ້ເປັນຂອງລູກ ບັດນີ້ກະແມ່ເຖົ້າຫັ້ນເປັນຜູ້ເອົາເມືອຮັບຜິດຊອບໄວ້ຫັ້ນນະ ລູກກໍໄປຢູ່ນຳເຂົາ. ໂອ້ ບັດລູກແມ່ຍິງສາມຄົນຫັ້ນນະ ລາວເອົາໄປລ້ຽງເອື້ອຍທອງຫັ້ນ. ໂອ້ ແມ່ທອງ ແມ່ທອງເອົາໄປລ້ຽງຢູ່ພຸ້ນ ໃກ້ໆພຸ້ນ ບ້ານຫົວນາພຸ້ນ. ຢູ່ ນີ້ຊິບໍ່ຮູ້ນຳວ່າເຂົາໄປຊື້ເຮືອນຢູ່ພຸ້ນບໍ່ ໃຫ້ເດັກນ້ອຍຫັ້ນກໍບໍ່ຮູ້. ຢູ່ບ້ານ ຢູ່ບ້ານເມຍເກົ່າເພິ່ນພຸ້ນເນາະ ຍາປູເນາະ. ບໍ່ ເມຍເກົ່າກໍຢູ່ກັບບ້ານນຳກັນຫັ້ນແຫຼະ ແຕ່ວ່າເຂົາຍ້າຍບ້ານໜີ ແມ່ທອງລາວຍ້າຍບ້ານໜີ. ໂອ້ ໄປຢູ່ບ່ອນໃໝ່ ແມ່ເຖົ້າເພິ່ນນະເນາະ ແມ່ເມຍນະເນາະ. ແມ່ນ ແມ່ເຖົ້າເກົ່າຫັ້ນຍ້າຍບ້ານໜີໄປຢູ່ບ່ອນໃໝ່ໄກໆພຸ້ນ ເປັນ 100 ກວ່າຫຼັກພຸ້ນ. ໂອ້ ແລ້ວບໍ່ຮູ້ວ່າເປັນຈັ່ງໃດ ບັດນີ້ ເປັນຈັ່ງຊັ້ນລະ ບັດນີ້ເຂົາຊິເອົາເງິນກ້ອນນັ້ນຫັ້ນໄປຊື້ເຮືອນຊື້ດິນຢູ່ພຸ້ນບໍ່ ໃຫ້ເດັກນ້ອຍ ກໍເລີຍບໍ່ຮູ້ໄດ໋ໂຕນີ້ເນາະ. ໂອ້ ຈັກເຂົາເຮັດແບບໃດບັດນີ້ເນາະ. ເປັນຈັ່ງຊັ້ນໂຕນີ້ ແຕ່ວ່າຢູ່ບ້ານນັ້ນບໍ່ມີຫຍັງດອກ ບໍ່ມີພໍດີຢູ່. ອັນເພິ່ນວ່າເພິ່ນຢາກເມືອຂາຍເຮືອນເດ້ຊະ ຍາປູ. ກໍຊິບໍ່ແນ່ ໂຕນີ້ບໍ່ແນ່ໃຈ ຢ້ານວ່າ ຢ້ານຄືຍາປູເວົ້າໄດ້ ຢ້ານວ່າເຂົາຊື້ເຮືອນໃຫ້ເດັກນ້ອຍຫັ້ນຢູ່ບ້ານຫ້ວຍນາພຸ້ນບໍ່ ຫຼືຈັ່ງໃດຫັ້ນນະ ຍາປູຊິບໍ່ແນ່ໃຈນຳໂຕນີ້. ແຕ່ກະຂ້ານ້ອຍໄປບອກເພິ່ນແລ້ວວານນີ້ວ່າຍົກເລີກຊະ ບໍ່ເຫັນດີປານໃດ ຄັນຊິເມືອຂາຍເຮືອນ. ຍົກເລີກ ຍົກເລີກ ບັດນີ້ຄັນວ່າແມ່ນອີ່ຫຼີ ຄັນວ່າມາກມາໄດ້ອີ່ຫຼີ ກໍບໍ່ແມ່ນຊິໃຊ້ທຶນນ້ອຍ ໄປແກ່ໄປຂົນມາ ກໍບໍ່ແມ່ນເລື່ອງງ່າຍໆອີກ. ໂດຍ ຂ້ານ້ອຍ ໂດຍ. ຄັນວ່າມັນແມ່ນອີ່ຫຼີກໍໄດ້ ບັດນີ້ຊິມາຍໍມາປຸກຫັ້ນ ກໍບໍ່ແມ່ນເລື່ອງງ່າຍອີກ ໃຊ້ງົບປະມານຫຼາຍຫຼວງຫຼາຍອີກ. ໂດຍ ບໍ່ແມ່ນນ້ອຍເນາະ. ໄປມ້າງຫັ້ນກໍເສຍເງິນແລ້ວແມ່ນບໍ່ລະ? ໂດຍ ຫາຄົນໄປມ້າງກໍເສຍເງິນແລ້ວ ຈ້າງລົດເຂົາແກ່ມາກໍຫຼາຍລ້ານອີກຫັ້ນ. ໂດຍ ບັດນີ້ຊິມາຈ້າງຊ່າງມາປຸກມາຍໍມາເຮັດມາທຳ ມັນກໍຫຼາຍລ້ານອີກ. ໂດຍ ແມ່ນ ເລື່ອງງ່າຍດອກ. ແມ່ນໆ ຍາປູເອີຍ ແມ່ນ. ປະໄວ້ຢູ່ຈັ່ງຊັ້ນນະ ຄັນວ່າມັນມີອີ່ຫຼີກໍປະໄວ້ຢູ່ຈັ່ງຊັ້ນນະ. ໄວ້ໃຫ້ລູກຊະເນາະ ໄວ້ໃຫ້ລູກໃຫ້ເຕົ້າຊະ. ໃຫ້ລູກຊະ. ບັດນີ້ລູກຫັ້ນບໍ່ເຂົ້າໃຈວ່າມັນ ຢ້ານວ່າເດັກນ້ອຍເດັກຫຍັງມັນດື້ ແລ້ວເຂົາກໍບໍ່ລ້ຽງບໍ່ເກືອເນາະ. ອີເທບມັນເປັນຜູ້ລ້ຽງຫັ້ນ ນ້ອງເມຍເພິ່ນຫັ້ນ ອີເທບ. ໂດຍ ໂດຍ. ລ້ຽງ ບັດນີ້ຢ້ານວ່າມັນບໍ່ຖືກອົກຖືກໃຈ ຢ້ານເຂົາໃຫ້ມັນມາຢູ່ນຳປ້າເພິ່ນພີ້ບໍ່ ນຳອື່ນບໍ່ ໂຕນີ້ບໍ່ຮູ້ເດີ ໂຕນີ້ເດີ. ເຮົາກໍບໍ່ຮູ້ວ່າເດັກນ້ອຍເທື່ອເຂົາດື້ເຂົາຫຍັງເນາະ ຍາປູເນາະ ເຮົາກໍຕ້ອງຟັງໜ້າຟັງຫຼັງກ່ອນເນາະ. ໃຫຍ່ເຕີບເດ້ 10 ປາຍປີແລ້ວເດ້. ເຮົາກໍຕ້ອງຟັງໜ້າຟັງຫຼັງກ່ອນ ຂ້ານ້ອຍກໍບອກຢູ່ ຟັງໜ້າຟັງຫຼັງກ່ອນ ຢ້ານວ່າມັນເປັນຈັ່ງໃດ ຢ້ານວ່າມາຢູ່ນຳອື່ນບໍ່ ນັ້ນກໍຊິໜັກໃຈຢູ່ເດ້ ອື່ນນັ້ນ. ແຕ່ວ່າຍາປູຕັດສິນໃຈຊ່ອຍກໍຍ້ອນອີ່ຕົນອື່ນນັ້ນແຫຼະ ຢ້ານວ່າລາວມີບັນຫາແລ້ວລາວຊິບັງຄັບລາວໂພດນະ ລ້ຽງລູກ. ໂດຍ. ເພິ່ນອາດຈະຊິໄປຮັບພາລະອີກເນາະ. ໂດຍ ແຕ່ວ່າເລື່ອງ ລາວກໍແຮ່ງທຸກແຮ່ງຍາກ ເພິ່ນທຸກຍາກນີ້ແມ່ນແທ້ເນາະ ເອື້ອຍເພິ່ນນະເນາະ ຍາປູເນາະ. ໂອ້ຍ ທຸກຍາກ ຂໍໂຕມັນພຸ້ນແຫຼະ ໂຕມັນນັ້ນ ຄັນແມ່ນວ່າມັນປານ້ອງມະນາວ ກໍບໍ່ມີບ່ອນຢູ່ໂລດຫັ້ນ ມັນຂາດເບິດແລ້ວ ມັນບໍ່ມີຫຍັງ. ໂອ້ ບໍ່ມີຫຍັງ ດິນບ້ານດິນເຮືອນນີ້ບໍ່ມີຫຍັງຈັກຢ່າງໂລດ ເບິດແລ້ວ ມາບໍ່ມີບ່ອນຢູ່ວ່າຊັ້ນຊະ. ແນ່ ອັນນີ້ຂ້ານ້ອຍວ່າຊິຂາຍເຮັດຫຍັງ ບາງທີອະນາຄົດຄັນຢູ່ບໍ່ໄດ້ກັບມະນາວ ເມືອຍັງມີເຮືອນຢູ່ໃດ໋ ຂ້ານ້ອຍວ່າ. ບໍ່ແມ່ນ ບໍ່ແມ່ນ ໂຕນັ້ນບໍ່ແມ່ນວ່າຊິວ່າມີເຮືອນຢູ່ ບໍ່ແມ່ນ ຄັນແມ່ນໆ ກໍຊິແມ່ນຊື້ຢູ່ໄຮ່ນາພຸ້ນ ໃກ້ໆພຸ້ນ ບ້ານເມຍ ບ້ານເມຍໃໝ່ ບ້ານໃໝ່ເມຍ. ມີແຕ່ຜິດ ຢູ່ກັບບ້ານມັນບໍ່ມີຫຍັງ ຢູ່ກັບ ບ້ານ ໂດຍ ໂດຍ ຂ້ານ້ອຍ ໂດຍ ແຄ່ຜິດພາດ ອັນເພິ່ນບໍ່ກ້າເວົ້າເລື່ອງຈິງທຳອິດຊື່ໆເນາະ. ໂອ້ຍ ຂ້ານ້ອຍກໍຖາມຢູ່ເດ້. ແຕ່ວ່າຄວາມຈິງໃຈຂອງມັນຫັ້ນມັນມີຈິງ ແຕ່ວ່າມັນຊິຕົ້ມຊິຕົວະ ວ່າຊິມາຫຼອກມາລວງ ແລ້ວກໍໜີໄປດ້ວຍໄປ ຖິ້ມໄປຫັ້ນ ບໍ່ແມ່ນ ໂຕນີ້ ບັກນີ້ມັນຄົນສັດຊື່ແນວນັ້ນ ແຕ່ວ່າມັນຜິດພາດຕົວຄວາມເວົ້າມັນຫັ້ນແຫຼະ. ຜິດພາດໜ້ອຍດຽວ ຂ້ານ້ອຍກໍອັນບອກຢູ່ວ່າ ຂ້ານ້ອຍກໍເລີຍບອກເລີຍຊະວານນີ້ວ່າ ຍັງມີຜູ້ໃຫຍ່ໃຫ້ໂອກາດຢູ່ ແຕ່ນັບແຕ່ມື້ນີ້ຕົ້ນໄປຢ່າເຮັດອີກໄດ໋ ບາດນີ້ວ່າມີຫຍັງກໍບອກຈົບເຈືອວ່າ ຂ້ານ້ອຍວ່າ. ຍາປູຊ່ອຍເຫຼືອນີ້ກໍຊ່ອຍເຫຼືອຢູ່ ເຫັນໃຈຢູ່ສອງສາມທາງນີ້ແຫຼະ ໜຶ່ງມາກໍເຫັນໃຈອຸ່ນຫັ້ນ ຜູ້ເປັນເອື້ອຍຫັ້ນ. ໂດຍ ກໍທຸກກໍຍາກເນາະ. ໂດຍ. ລ້ຽງລູກໃຫ້ເພິ່ນກໍປານນັ້ນ ຄັນວ່າລູກມາຢູ່ນຳກໍໄດ້ ຄັນວ່າລູກເພິ່ນມາຢູ່ນຳ. ອໍ. ອັນນີ້ກໍຊິມາເປັນພາລະຮັບຫໍຮັບພາໃຫ້ເພິ່ນອີກຫັ້ນນະ ລາວກໍທຸກແຮງແລ້ວເນາະ. ໂດຍ ຂ້ານ້ອຍ ໂດຍ. ບັນຫາຂອງຄອບຄົວເຮືອນຊານລາວກໍມີອີກບາດນີ້. ໂດຍ. ບໍ່ແມ່ນຍາປູບໍ່ຈັກ ຍາປູຈັກຢູ່ ບັນຫາຄອບຄົວລາວກໍມີຄືກັນ. ໂດຍ ຍາປູ ມາຢາກນຳນ້ອງອີກ ໂອ້ຍ ແຮງຊິໜັກໃຈແລ້ວລາວ. ໂອ້ ຕາກະບາບລາວຢູ່ໃດ໋ ເຫັນເພິ່ນລົມກັນ. ຕາກະບາບລາວຢູ່ໃດ໋ລາວຫັ້ນ. ໂດຍ. ແຕ່ວ່າບໍ່ຢາກໃຫ້ລາວເປັນພາລະໜັກໜ່ວງຫຼາຍ ກໍເລີຍຢາກຊ່ອຍໂຕນີ້ ມັນແກ້ໄຂໂຕນີ້ຊະ ຢາກໃຫ້ມັນເປັນຄອບເປັນຄົວ ມັນແລ້ວໄປ ມັນບິດລາວຫັ້ນນະ. ໂດຍ ຂ້ານ້ອຍ ໂດຍ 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 ແລະບັດນີ້ນີ້ ອັນ ທັງແມ່ມະນາວກັບມະນາວນີ້ກະ ຫຼັງຈາກທີ່ວ່າຮູ້ຄວາມຈິງແບບນີ້ເນາະ ຍາປູເນາະ ເພິ່ນກະບໍ່ໄດ້ວ່າຫຍັງດອກ ແຕ່ວ່າເສຍໃຈຢູ່ ແຕ່ວ່າເພິ່ນກະມີແຕ່ຫາວິທີແກ້ ແລະພໍດີຍາປູກະ ອັນໂທມາບອກຂ້ານ້ອຍວ່າຊິຊ່ອຍເລື່ອງອັນວ່າໃຫ້ຂາຍຄຳປາກໃຫ້ຜູ້ຫຼັກຜູ້ໃຫຍ່ ເພິ່ນກໍດີໃຈ ເພິ່ນກໍເລີຍວ່າ ມີແຕ່ຄັນບໍ່ມີເງິນເຮັດຜູກຄໍຕໍ່ແຂນ ກະມີແຕ່ເຮົາເອົາເງິນຂາຍຄຳປາກ ແລ້ວກໍໃຫ້ຜູ້ໃຫຍ່ຈົດໃບນ້ຳຕານ ເຮັດບັນທຶກສັນຍາກັນນະ. ແມ່ນ ໃຫ້ຜູ້ບ້ານຜູ້ຫຍັງມາເຮັດບົດບັນທຶກມັນຫຍັງນະ ມາເຮັດອັນຫຍັງ. ໂດຍ. ໄປສົມຫຼອກສົມລົດຫັ້ນ. ໂດຍ ແມ່ນ ແລ້ວກໍແລ້ວໄປ ຍາປູເອີຍ ແລ້ວໄປ ເຮົາກໍບໍ່ຈັດ ເຮົາບໍ່ມີກະ ບໍ່ມີເຮົາກໍບໍ່ເຮັດ ດອງກໍໄດ້ ເຮົາກໍເລື່ອນໄປ ເຮົາກໍມີແຕ່ຈົດແຕ້ມອັນລາຍຊື່ເຊັນໃຫ້. ແຕ້ມອັນຫຍັງ ເຂົາເອີ້ນໃບສົມຫຼອກສົມລົດນະ ເປັນຜົວເປັນເມຍກັນ ຖືກຕ້ອງຕາມກົດໝາຍ ເອົາອຳນາດການປົກຄອງມາເຊັນມາຫຍັງແລ້ວກໍແລ້ວ. ໂດຍ ໂດຍ ແມ່ນຄວາມຍາປູ ແມ່ນແລ້ວ ເພິ່ນກໍເວົ້າແບບນັ້ນແຫຼະ ທັງແມ່ນ້ອງມະນາວກໍໄດ້ ບັດນີ້. ບັດນີ້ຍາປູຈະສົງໄສນີ້ ຢ້ານແຕ່ວ່າມັນເຫິງໄປ ຊ້ຳຊິຮອດມື້ແຕ່ງມື້ແປງ ພັດຊິມີການປ່ຽນແປງ ຢ້ານວ່າເຈົ້າໂຄດວົງຕາທາງນັ້ນຫັ້ນນະ ມັນຊິມີຄວາມອະຕິວິໂສວ່າ ຫ້ວຍ ໝໍນີ້ມັນຕົວະແຕ່ຕົ້ນນະ ມັນຊິບໍ່ຕົວະເຮົາໄປອີກຕໍ່ໄປອີກບໍ່ ຢ້ານວ່າຫັ້ນນະ ຢ້ານເພິ່ນຄິດແນວນັ້ນເນາະ ຢ້ານເຂົາເຈົ້າຄິດແນວນັ້ນ. ໂດຍ ຂ້ານ້ອຍ ແຕ່ມີແຕ່ວ່າຄັນວ່າມີການປ່ຽນແປງຈັ່ງໃດແຫຼະ ອັນນ່າ ຂ້ານ້ອຍກະຊິໂທບອກຍາປູເດີ. ຈ້າ ຈ້າ ຈ້າ. ໂດຍ. ແຕ່ວ່າມັນກໍຢາກ ມີແຕ່ວ່າຢາກໃຫ້ຕູ້ສິດຫັ້ນນະ ໄປຜູ້ອັນເວົ້າຫຼັງໄມຫັ້ນ ເອົານຳແດ່ ບອກຫຼັງໄມນຳແດ່ວ່າ. ໂດຍ. ບອກອັນຍາດຕິພີ່ນ້ອງຂອງນ້ອງມະນາວນະ ຄືເຂົາບອກສາວບຸນບໍ່ ຫຼືວ່າໃຜລະ ເຂົາໄປຜອກໄປເພີ້ນເປັນຜູ້ຮ້າຍເນາະ. ໂດຍ ຂ້ານ້ອຍ ພໍຢາກໃຫ້ເຂົ້າໃຈ ທາງຝ່າຍນີ້ນີ້ເຂົ້າໃຈ ແລ້ວກະວ່າລາວເປັນຄົນຈິງໃຈຢູ່ ຢ້ານແຕ່ວ່າ ໂດຍ ຢ້ານແຕ່ວ່າມັນ ຄວາມຕົວະຄວາມເວົ້າຂອງລາວຫັ້ນນະ ຢ້ານເຂົາບໍ່ໝັ້ນໃຈຫັ້ນນະ. ໂດຍ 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 ກະອັນນີ້ກະຄິດວ່າ ກະຊິ ຖາມມັນແມ່ ທັງແມ່ມະນາວຫັ້ນແຫຼະ ຍາປູເອີຍເນາະ ຈັ່ງໃດກະ ຖາມແມ່ມະນາວ ນ້ອງມະນາວແຫຼະ. ໂດຍ ໂດຍ ມັນເປັນມາຈັ່ງຊີ້ແລ້ວ ຄວາມຈິງໃຈຂອງລາວມີຢູ່ ກໍຄືເຫັນນຳກັນຫັ້ນແຫຼະ ບາງທີຄວາມເປັນໄປເປັນມາຂອງມັນ ບາງທີມັນມີເງິນ ມັນມາຝາກມາໃຫ້ເມຍກ່ອນ ບໍ່ທັນໄດ້ເອົາກັນຊ້ຳເນາະ. ແມ່ນ ແມ່ນ ຕົວດີກໍມີຫຼາຍ ມັນເປັນຈັ່ງຊັ້ນແຫຼະ ແຕ່ວ່າມັນບໍ່ມີຫຍັງຫັ້ນ ຍ້ອນແນວນັ້ນແຫຼະ. ຕອນເພິ່ນຊິມາສຸດທ້າຍນີ້ກໍຝາກມາເດ້ 13,000 ຝາກມາໃຫ້. ຫັ້ນຕິ ຫັ້ນຕິ ແຕ່ຈັ່ງວ່າ ຝາກມາໃຫ້ 12,000 13,000 ພຸ້ນເນາະ. ແລ້ວບັດນີ້ອັນເງິນຜູ້ໃຫຍ່ຝາກ 10,000 ອັນວ່າຊິຊື້ລົດ ໃຫ້ຊື້ລົດໄຖກະຊື້ເຄື່ອງຊື້ຫຍັງມາຕ້ອນເມຍກັບແມ່ເຖົ້າຫັ້ນແລ້ວ ເລື່ອງຂອງເລື່ອງນັ້ນ ຈັ່ງເຫຼືອແຕ່ ແລະເຫຼືອ 5,000 ແຕ່ວ່າຜິດພາດ ແຕ່ວ່າຊິໄປໃຊ້ຈ່າຍກະເຮົາຕ້ອງໄດ້ຮັບອະນຸຍາດກ່ອນຫັ້ນນະ ເພາະວ່າເປັນເງິນທີ່ເພິ່ນ ທຳມະດາມັນກໍແນວນັ້ນແຫຼະ. ແມ່ນ ເນາະ ເຫັນດີນຳບໍ່ຫຍັງ ຜູ້ເຂົາໃຫ້ເງິນເນາະ. ແມ່ນໆ ແຕ່ວ່າກໍມີຕົວຜິດ ມັນຄົນບໍ່ມີການພາດ ຄົນອ່ອນ ຄົນອ່ອນທາງດ້ານຄວາມຄິດຄວາມອ່ານຫັ້ນນະ ມັນອ່ອນໝໍນີ້. ຕ້ອງໄດ້ບອກເນາະ ຍາປູເນາະ ຕ້ອງໄດ້ບອກໄປ. ຕ້ອງໄດ້ບອກໄດ້ສອນເອົາແຫຼະ ແນວໃດກໍໄດ້ ມັນມີແຕ່ວ່າຕ້ອງໃຫ້ເພິ່ນປ່ຽນເພິ່ນແປງກັນ ບ່ອນປ່ຽນບ່ອນແປງກໍແມ່ນວ່າໃຫ້ນ້ອມໜ້າແດ່ແຫຼະ ຢ່າສູ່ກົງເກງຫຼາຍ ເຮົາຄົນທຸກຄົນຍາກ ກໍສົມເຮົາຢູ່ທຸກຢູ່ຍາກຊະ. ໂດຍ ເຂົາຈະເສຍໃຈເຮົານະ. ໂດຍ ໂດຍ ຂ້ານ້ອຍ ໂດຍ. ອັນ ຄືເຫັນວ່າເຈົ້າໄປຊ່ອຍແຕ່ລະເຄັກຫັ້ນແຫຼະ ເຂົາກໍອ່ອນກໍນ້ອມເນາະ. ໂດຍ ໂດຍ ເພິ່ນວ່າ ອັນນີ້ໝໍນີ້ລາວບໍ່ຈັກອ່ອນຈັກນ້ອມເນາະ ເດ້ ຄົນບໍ່ທັນເຂົ້າການເມືອງ ຄົນບໍ່ທັນເຂົ້າສັງຄົມເນາະ ຄົນບໍ່ຈັກສັງຄົມນະ ລາວບໍ່ຄິດໄດ້ວ່າ ອັນຊາວໂລກເບິ່ງລາວ ລາວບໍ່ໄດ້ຄິດໄດ້ ລາວບໍ່ຈັກ ໂອ້ ບໍ່ຈັກ ຢ້ານລາວ ຈັກແຕ່ວ່າ ໂອ້ ລາວກັບເຈົ້າເທົ່ານັ້ນໄດ໋ ລາວເວົ້າຫັ້ນ ລາວ ໂດຍ ຄິດວ່າ ໂດຍ ລາວຕົວະເຈົ້າຜູ້ດຽວເທົ່ານັ້ນໄດ໋ ຄວາມເປັນຈິງມັນບໍ່ແມ່ນ ມັນທົ່ວໂລກເຫັນ. ໂດຍ ໂດຍ ຄືຍາປູ່ຢູ່ພຸ້ນຍັງເຫັນເນາະ. ຄືຊິແມ່ນ ຍາປູ່ກໍຍັງເຫັນເລີຍຢູ່ພຸ້ນ ຍັງເບິ່ງ. ໂອ້ຍ ຄົນບ້ານໜອງແຕ້ ບ້ານກ້ວຍນີ້ກໍເຫັນເບິດແລ້ວ. ບ້ານກ້ວຍເນາະ ຄົນເບິ່ງຍ້ອນເປັນ 10 ກວ່າຄົນພຸ້ນນັ້ນ. ຂ້ານ້ອຍວ່າ ມື້ວານນີ້ວ່າ ຂ້ານ້ອຍວ່າ ຂ້ານ້ອຍອັນ ເອົາຮູບຍາປູ່ໃຫ້ເບິ່ງເດ້ ຮູ້ຈັກບໍ່? ໃຜນີ້ ເພິ່ນຖາມເພິ່ນ ບ້ານກ້ວຍ ເພິ່ນວ່າ ຄິດອອກແລ້ວ ເພິ່ນວ່າ ນີ້ແຫຼະວ່າເຈົ້າຕັ້ງມົກຕັ້ງໃຈເດີ ວ່າບັດນີ້ຍາປູ່ຊິຊ່ອຍເດີ ຂ້ານ້ອຍກໍວ່າ ຊ່ອຍໃຫ້ຕັ້ງມົກຕັ້ງໃຈ ກໍຕາມຄລິບມາແຫຼະຍາປູ່ເອີຍ ເພິ່ນເວົ້າເພິ່ນລົມກັນ. ເຫັນຢູ່ ເຫັນເບິດຢູ່. ມື້ນີ້ກໍພວກເບິ່ງຄລິບເຈົ້າຢູ່ເດ້ນີ້ ພວກກຳລັງເບິ່ງຢູ່ເດ້ນີ້ ພວກກຳລັງເບິ່ງ ຜູ້ທີ່ເຈົ້າໂທມາ. ໂອ້ ໂດຍ ຂ້ານ້ອຍ ໂດຍ ກຳລັງເປີດຄລິບ ແລ້ວກໍຜູ້ທີ່ເບິ່ງໂລດນີ້. ໂດຍ ຂ້ານ້ອຍ ດຽວມື້ອື່ນຂ້ານ້ອຍຊິໄປຫາເພິ່ນເດີ ຍາປູ່ເດີ ຊິບອກຕື່ມເດີ. ບອກແດ່ ບອກໃຫ້ອີກແດ່. ໂດຍ ຍາປູ່ ໂດຍ ສາທຸນຳເດີ ຍາປູ່ເດີ. ຢູ່ດີມີແຮງເດີ. ໂດຍ ຂ້ານ້ອຍ ໂດຍ ນະມັດສະການເດີ ຍາປູ່ ສະບາຍດີ. ຢູ່ດີມີແຮງ. ໂດຍ ສາທຸ. ເລັບຂູດໜ້າເຈົ້າຂອງ ສາທຸ ຍາປູ່ ເພິ່ນເມດຕາພີ່ນ້ອງເອີຍເນາະ ກະ ນີ້ແຫຼະພີ່ນ້ອງເອີຍເນາະ ກະຍ້ອນວ່າເພິ່ນກະອາດຊິຄິດເຫັນຄວາມດີຂອງບ່າວງອນນຳຫັ້ນແຫຼະພີ່ນ້ອງເນາະ ແລ້ວກະອັນຫຼາຍຢ່າງເນາະ ເພິ່ນກະຢາກໃຫ້ໂອກາດ ຢາກໃຫ້ເປັນເຮືອນເປັນຊານ ເພິ່ນກະອີ່ຕົນທັງມະນາວ ແລ້ວກະອີ່ຕົນທັງບ່າວງອນ ແຕ່ວ່າຜິດພາດໜ້ອຍດຽວໜຶ່ງເນາະ ກະຜິດພາດຢູ່ ກະມີແຕ່ຊິແກ້ໄຂ ໃຫ້ເພິ່ນແກ້ໄຂປັບປຸງໂຕເອງພີ່ນ້ອງ ໃຫ້ມັນຜ່ານໄປ ເລື່ອງນີ້ເນາະ ໃຫ້ໂອກາດ ຖືວ່າຕຸສິດກະໃຫ້ໂອກາດລາວແບບດຽວກັບຍາປູ່ຫັ້ນແຫຼະເນາະ ເພາະວ່າຄວາມຈິງໃຈລາວກໍມີຢູ່ພີ່ນ້ອງ ພຽງແຕ່ວ່າລາວທຸກຍາກ ທຸກຍາກແລ້ວບໍ່ກ້າເວົ້າຄວາມຈິງ ມັນຜິດໂຕນີ້ແຫຼະເນາະ ທຸກຍາກແຕ່ວ່າຢາກໄດ້ເມຍ ຂ້ອຍເຂົ້າໃຈຢູ່ດອກຄວາມຄິດລາວນະພີ່ນ້ອງ ທຸກຍາກແຕ່ວ່າຢາກໄດ້ເມຍ ແຕ່ບໍ່ກ້າເວົ້າຄວາມຈິງວ່າຕົວເອງນີ້ທຸກຍາກ ອັນຍາດພີ່ນ້ອງທາງນັ້ນກໍທຸກຍາກ ທັງເອື້ອຍທັງຫຍັງກໍທຸກຍາກ ບໍ່ມີຫຍັງ ແລ້ວບໍ່ກ້າເວົ້າຄວາມຈິງ ແຕ່ທີແລກນະ ຢ້ານວ່າອັນເມຍ ແລ້ວກະແມ່ເມຍ ແລ້ວກະພີ່ນ້ອງທາງເມຍນີ້ບໍ່ພ້ອມຊິໃຫ້ເອົາ ໜຶ່ງມາໂຕກະເຖົ້າແດ່ຊີ້ນະ ອາຍຸຫຼາຍແລ້ວ ຢ້ານວ່າທຸກຍາກ ເຖົ້າແລ້ວບໍ່ຢາກພ້ອມຢາກໃຫ້ເອົາ ກໍເລີຍບໍ່ເວົ້າຄວາມຈິງກ່ອນຫັ້ນນະພີ່ນ້ອງ ເວົ້າງ່າຍກໍເລີຍຕົວະໄປກ່ອນ ວ່າຊີ້ຊະ ເລື່ອງຄວາມຈິງໃຈກໍມີຢູ່ ໜຶ່ງກໍຄືເຫັນນັ້ນແຫຼະພີ່ນ້ອງ ເລື່ອງເວລາໄປທຳງານຢູ່ໄທ ລາວໄດ້ເງິນເດືອນລາວກໍຝາກມາ ເຫັນເປັນໂຕເປັນຕົນຢູ່ ຝາກມາໃຫ້ກໍຫຼາຍພີ່ນ້ອງເນາະ ຊື້ງົວຊື້ຫຍັງ ຄືທີ່ຜ່ານມາມະນາວກໍບໍ່ໄດ້ມີຫຍັງ ງົວຊິລ້ຽງກໍບໍ່ມີ ມະນາວນະ ກັບແມ່ນະ ກໍໄດ້ລາວນີ້ແຫຼະເນາະ ຊື້ໃຫ້. ບາງຄົນໃຜຊິກ້າຊື້ໃຫ້ເນາະ. ພີ່ນ້ອງເອີຍ ເວົ້າເລື່ອງຄອບຄົວມະນາວ ເວົ້າຂໍໂທດນຳເນາະ ຄືທຸກຄົນຮູ້ຫັ້ນແຫຼະ ບໍ່ມີໃຜຮອດຢາກວົນນຳພຸ້ນແຫຼະເນາະ. ແຕ່ບ່າວເກດລາວກໍຍັງໃຫ້ໂອກາດມະນາວຄືກັນເດ້ ຕອນຊ່ວງທີ່ວ່າລາວມີເງິນເນາະ ກໍຢາກໃຫ້ຄິດເຫັນຄວາມດີຫັ້ນແຫຼະພີ່ນ້ອງ. ຖືວ່າລອງໃຫ້ໂອກາດລາວອີກເທື່ອໜຶ່ງ ຕອນນີ້ເນາະ ຄືຕຸສິດກໍໄດ້ເວົ້າຫຼອນເວົ້າສຸດແລ້ວ ໃຫ້ໂອກາດລາວ ແລະ ແຕ່ແລ້ວແຕ່ລາວໄດ໋ ຊິຄົວເອົາໄດ້ບໍ່ບາດນີ້. ຄັນຊິໄປເຮັດແບບເກົ່າອີກບໍ່ໄດ້ເນາະ ກະຄັນວ່າຮັກລູກຮັກເມຍເນາະ. ສ່ວນວ່າເມຍເນາະ ກະຄືມະນາວລາວກໍເວົ້າວ່າລາວໃຫ້ໂອກາດຜົວລາວພີ່ນ້ອງ ມີບໍ່ມີກະຢ່າແຫຼະລາວວ່າ ໄປຫາເງິນເອົາລາວວ່າ. ຊວນໃຫ້ປະ ປະໃຫ້ຖິ້ມ ບໍ່ປະແຫຼະລາວວ່າ ມະນາວເລີຍ ບໍ່ປະແຫຼະລາວວ່າ. ແມ່ລາວກໍຄືກັນພີ່ນ້ອງ. ບາດນີ້ສ່ວນເງິນໄຂຄຳປາກນີ້ມີແລ້ວພີ່ນ້ອງ 3 ລ້ານ ຍ່າປູ່ເພິ່ນຮັບປາກເປັນທີ່ຮຽບຮ້ອຍແລ້ວ 3 ລ້ານເນາະ. ສາທຸນຳຍ່າປູ່ ຂໍໃຫ້ຍ່າປູ່ມີບຸນບາລະມີ ເປັນຮົ່ມໂພຮົ່ມໄຊໃຫ້ຄົນຍາກຄົນຈົນຕະຫຼອດໄປເດີ ສາທຸ. ຂ້ານ້ອຍກໍຂໍໄດ້ບຸນຮ່ວມນຳຫັ້ນແຫຼະ ຕຸສິດບໍ່ໄດ້ຢາກໄດ້ຫຍັງດອກພີ່ນ້ອງ ຢາກໄດ້ບຸນເນາະ ເປັນສະພານບຸນໃຫ້ໄດ້ບຸນ. ແຕ່ບັດນີ້ນີ້ ມື້ອື່ນກ່ອນຊິໄປຖາມ ບັດນີ້ ແລ້ວກໍຊິໄປແຈ້ງຂ່າວດີບອກແມ່ມະນາວ. ມື້ນັ້ນໄປບໍ່ເຫັນແມ່ເພິ່ນ ເພາະວ່າແມ່ເພິ່ນໄປໂມບຸນພີ່ນ້ອງເນາະ. ຊິໄປບອກໄປແຈ້ງໃຫ້ຊາບໃຫ້ຮູ້ນຳກັນ ໃຫ້ດີໃຈຫັ້ນນະພີ່ນ້ອງ. ລວມເຖິງບ່າວເກດແດ່ ຄືສ່ວນເລື່ອງລົດໄຖ ບໍ່ແມ່ນວ່າເພິ່ນຍົກເລີກດອກພີ່ນ້ອງ ເພິ່ນຢາກເບິ່ງພຶດຕິກຳເນາະ. ເພິ່ນຢາກເບິ່ງພຶດຕິກຳວ່າຊິເປັນແນວໃດ ແລະ ໃຫ້ເລື່ອງວຸ່ນໆນີ້ມັນຈົບລົງ ໃຫ້ວິດນະ ເພິ່ນຊິເບິ່ງວ່າຊິໄດ້ເປັນຜົວເປັນເມຍກັນບໍ່ ຜູກຄໍຕໍ່ແຂນ ຈົດທະບຽນກັນບໍ່ ຫຼືວ່າຊິທາງໃຜທາງມັນຊີ້ນະເນາະ. ເບິ່ງກັນໄປພີ່ນ້ອງເອີຍ ເບິ່ງກັນໄປ. ແລ້ວກະທັງແມ່ເລື່ອງ ແມ່ເລື່ອງກະສົ່ງມາ ແມ່ນ້ຳທິບແດ່ ແລ້ວກະແມ່ລັດແດ່ ແລ້ວກະແມ່ວຽງແດ່ ພີ່ນ້ອງເອີຍ ພໍ່ສອນເພັດແດ່ ພໍ່ຮັກຕຸສິດແດ່ ສົ່ງມາຖາມເລື່ອງລາວ ເພິ່ນກະຕິດຕາມນຳຢູ່ໃດ໋ ພີ່ນ້ອງເອີຍເນາະ. ແລະ ຄືຫຼາຍໆຄົນນັ້ນແຫຼະ ຄື FC ຄອມເມັນມານະ ຕຸສິດຂອບໃຈເດີພີ່ນ້ອງເດີ ຄອມເມັນມາຫຼາຍ ແຕ່ວ່າຕຸສິດນະອ່ານ ແຕ່ວ່າຕອບຂໍ້ຄວາມບໍ່ທັນແນ່ນອນ ຕອບຄອມເມັນ ຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ກໍມີແຕ່ວ່າເປັນຂ່າວດີເນາະ ເປັນຂ່າວດີທີ່ພະອາຈານເພິ່ນຍື່ນມືເຂົ້າມາຊ່ອຍ ແລະກໍໃຫ້ໂອກາດເນາະ ຍ່າປູ່ເພິ່ນເນາະ. ແລ້ວຕຸສິດລືມເອີ້ນພະອາຈານເນາະ ຫຼືວ່າເອີ້ນຍ່າປູ່ກໍໄດ້ ພີ່ນ້ອງເອີຍເນາະ. ຊິປະມານສ່ຳນີ້ແຫຼະພີ່ນ້ອງ ຄລິບນີ້ກໍເນາະ ລຸ້ນນຳກັນມື້ອື່ນ ເພາະວ່າມື້ອື່ນນີ້ຕຸສິດບໍ່ໄດ້ໄປທາງໃດເນາະ ກໍມີແຕ່ວ່າໄປຖາມກັນຄັກໆອີກເທື່ອໜຶ່ງ ອີກມື້ໜຶ່ງ. ຄັນວ່າບໍ່ເລື່ອນກໍມີແຕ່ວ່າ ຖ້າເງິນຄຳເຮົາບໍ່ມີ ຈັດຜູກແຂນແຕ່ງງານ ກະມີແຕ່ວ່າເຮົາກະລົ້ມເລີກໄປກ່ອນບໍເນາະ ແລ້ວກະຜູກແຂນນ້ອຍ ເອົານາຍບ້ານ ເອົາການຈັດຕັ້ງມາພີ່ນ້ອງ ໃຫ້ເພິ່ນມາຮັບຮູ້ນຳ ແລ້ວກະພີ່ນ້ອງທາງຜົວມາກະ ຄັນບໍ່ຈຳເປັນກະທຸກຍາກເນາະ ກະມາບໍ່ຫຼາຍກະໄດ້ ຂໍແຕ່ວ່າມາໃຫ້ມີໜ້າເນາະ ວ່າຊັ້ນສາ. ແລ້ວກະພີ່ນ້ອງທາງເມຍ ເລັກນ້ອຍກະໄດ້ ບໍ່ເອົາຫຼາຍກະໄດ້ເນາະ ພໍໄດ້ຮັບຮູ້ ເປັນອ້າຍບໍ ອ້າຍແມ່ມະນາວບໍ ຊິກະມານັ່ງຟັງ ມານັ່ງຟັງເພິ່ນຈົດໃບນ້ຳຕານຫັ້ນນະພີ່ນ້ອງ. ແລ້ວກະພໍ່ບ້ານຕາແສງເພິ່ນຈ້ຳ ແລ້ວກະເອົາເງິນໄຂຄຳປາກໃຫ້ ແລ້ວກະແຕ່ງພາເຂົ້າພານ້ຳໃຫ້ເພິ່ນກິນເລັກນ້ອຍ ແລ້ວກະແລ້ວໄປເນາະ. ອະນາຄົດມີເງິນມີຄຳ ຈັ່ງຜູກຄໍຕໍ່ແຂນເນາະ ຫຼືວ່າຄັນວ່າມະນາວມີບຸນເນາະ ຄັນວ່າມະນາວມີບຸນກັບອັນນັ້ນ ກັບຜົວເພິ່ນ ບາງທີຖ້າມີຜູ້ຫຼັກຜູ້ໃຫຍ່ວ່າ ອ້າວ ຕົກກະເທີນແຫຼະ ອີ່ຕົນເນາະ ອີ່ຕົນຊາດແຫຼະ ກະເທີນແຫຼະວ່ານັດມື້ນັດວັນກັນແຫຼະ ແຕ່ວ່າບໍ່ຢາກໃຫ້ລົ້ມເລີກ ກະຖ້າມີງົບເນາະ ມີງົບໃນຈຳນວນໜຶ່ງສາເນາະ ຊ່ອຍໃຫ້ຈັດງານແຕ່ງ ມັນກະຊິອາດຊິເກີດຂຶ້ນກະເປັນໄດ້ພີ່ນ້ອງເອີຍເນາະ ກະບໍ່ຮູ້ ມັນຍັງບໍ່ເຖິງເວລານັ້ນເນາະພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ ຕຸສິດກະຊິໄດ້ຂໍຕົວຈົບຄລິບ ຫຼືວ່າລາພໍ່ແມ່ພີ່ນ້ອງໄປກ່ອນພີ່ນ້ອງເອີຍເນາະ. ສຳລັບຄລິບນີ້ ຕຸສິດກະຊິໄດ້ຂໍກ່າວຄຳວ່າສະບາຍດີ ກະຂໍອວຍພອນໃຫ້ທຸກຄົນທຸກທ່ານ ສຸຂະພາບແຂງແຮງເດີພີ່ນ້ອງເດີ. ສະບາຍດີ.